ອະນຸຍາດລາຄາເນາະ ເພື່ອມີຄົນສົນໃຈ. ຕົວນີ້ເປັນຝັກຕໍ່ສີ່ຫ້ອງເນາະ ໃສ່ເກັບສຽງເກັມເຕັກ ກ່ອງ BSA ແລກ 16 ແວ່ນເນາະ. ຕົວນີ້ເປັນຮອບ A ວ່າຍັງບໍ່ທັນໄດ້ໃສ່ຫາງໃສ່ເກັບສຽງນະ. ຕົວນີ້ເລົາ 45 ເຊັນເດ້. ຕົວນີ້ຝັກຕໍ່ໃສ່ເກັບສຽງເກັມເຕັກລະ ຍັງບໍ່ທັນໄດ້ໃສ່ຫາງເນາະ. ບາງຄົນຕ້ອງການຫາງອາລູ ກໍໃສ່ຫາງອາລູໃຫ້. ຝັກຕໍ່ເນາະ ອັນນີ້ຝັກຕໍ່ ໃສ່ກິບມືໄມ້ຕົວນີ້ເນາະ. ກິບມືຕົວນີ້ຈະບໍ່ແມ່ນໄມ້ອ່ອນໆຄືແຕ່ກ່ອນແລ້ວນະ ຈະເປັນໄມ້ ເນື້ອໄມ້ແທ້ເດີ ຕົວນີ້ເດີ ໄມ້ແທ້ເຮັດເດີ ປະມານນີ້ເນາະ. ຝັກຕໍ່ ອັນນີ້ເປັນຮອບ A ສີນ້ຳເງິນເນາະ ຮອບ A. ແລ້ວກໍເຄື່ອງ ແລ້ວກໍປະກອບຊຸດເຟຣມແລ້ວເນາະ ກຽມຈັດສົ່ງລູກຄ້າເນາະ. ໃສ່ເລົາໃສ່ຫາງໃສ່ຫຍັງກໍແມ່ນສົ່ງໄດ້ເລີຍເນາະ. ຕົວນີ້ເປັນເຮັກຕິໂກ ຮອບ A ເນາະ ກຽມຈັດສົ່ງລູກຄ້າເນາະ ມື້ນີ້ເນາະ. ເອົາ ຜູ້ໃດສົນໃຈແບບໃດທັກມາໄດ້ເນາະ ມັກປະກອບແບບໃດ ລາຄາແນວໃດເນາະ. ເຄື່ອງມີພ້ອມສົ່ງເນາະ. ໄຊງ່ອນລ້ານເປີເຊັນ. ຂາກ່ອງແມ່ນເປັນຂາ 21 ມິນເນາະ ມີໂຕເຄັ່ງສະປຣິງລັອກວາວເນາະ ວ່າເຄັ່ງຫັນເຂົ້າຈົນຈຳນີ້ ເອົາຈົນລົມບໍ່ອອກກໍໄດ້ເນາະ. ລູກຄ້າທ່ານໃດຊື້ໄປກ່ອນ ລອງໄປປັບປຸງເບິ່ງເນາະ ບໍ່ຈຳເປັນຕັດລັອກວາວເນາະ. ວ່າຜ່ານມາເຮົາກໍລົງຄລິບແນະນຳໄປແລ້ວເນາະ. ຕົວນີ້ເປັນເຮັກຕິໂກ ຕົວນີ້ກໍເປັນງານໄຊງ່ອນຮ້ອຍເດີເນາະ. ຂາກ່ອງຈະເປັນຂາ 21 ມິນເນາະ ແລ້ວກໍມີໂຕປັບສະປຣິງລັອກວາວຢູ່ນີ້ເນາະ ແຮງຄອຍປັບຢູ່ນີ້ໄດ້ເນາະ. ໂຕນີ້ຈຶ່ງວ່າໂຕ 2025 ຈຶ່ງວ່າເປັນງານໄຊງ່ອນເນາະ ບໍ່ແມ່ນຂາ 11 ເນາະ. ມີໂຕປັບສະປຣິງລັອກວາວເນາະ ຕາມນີ້ເນາະ. ສົນໃຈແບບໃດທັກມາເນາະ.